ສົມຊາຍຈະມາສອນວິທີການປ່ຽນພາສາຢູ່ໃນ BX ເນາະ ວ່າເຮົາສາມາດປ່ຽນພາສາໄດ້ບໍ່ເນາະ. ໄດ້ຄືກັນເນາະ. ກ່ອນອື່ນເບິດໃຫ້ທຸກຄົນເຂົ້າໄປທີ່ສາມຂີດນີ້ເນາະ ເຫັນບໍ່? ສາມຂີດ ໃຫ້ທຸກຄົນເລື່ອນລົງມາສຸດເລີຍ. ທຸກຄົນອາດຈະເຫັນວ່າຕັ້ງຄ່າເນາະ ເຂົ້າໄປເລີຍ ຄລິກເຂົ້າໄປປຶບເນາະ ເຫັນບໍ່? ມັນຈະມີຄຳວ່າພາສາຢູ່ນີ້ເນາະ ເຫັນບໍ່? ເຮົາສາມາດເລືອກໄດ້ເນາະ ວ່າຈະເອົາເປັນພາສາອັງກິດບໍ່ ພາສາໄທບໍ່ ຫຼືວ່າພາສາຈີນ ພາສາຫຍັງກໍມີເນາະ. ຖ້າວ່າມັນເປັນພາສາອັງກິດເນາະ ໃຫ້ເຮົາມາເບິ່ງຕົວນີ້ເນາະ. ຖ້າວ່າມັນຍັງເປັນພາສາອັງກິດ ໃຫ້ຄລິກມາສາມຂີດຄືເກົ່າ ເຫັນບໍ່? ໃຫ້ເຮົາຈື່ຮູບຟັນເຟືອງນະ ວ່າຮູບກະແຈນີ້ເນາະ ໃຫ້ເຮົາກົດເຂົ້າມາເລີຍ. ໂອເຄນະ ເຫັນບໍ່? ກົດເຂົ້າມາປຶບ ເຮົາກໍສາມາດປ່ຽນເປັນພາສາໄທໄດ້ເລີຍເນາະ. ກົດເຂົ້າໄປ ເຫັນບໍ່? ມັນກໍຈະເປັນພາສາໄທເນາະ. ວິທີການເອົາເງິນອອກມາຈາກບັນຊີຈິງເນາະ ຄລິກເຂົ້າມານີ້ເນາະ ມາປຶບເນາະ ເຫັນບໍ່? ຕອນນີ້ເງິນຂອງເຮົາຍັງຢູ່ກະເປົາຢູ່ເນາະ ຢູ່ກະເປົາ. ຖ້າວ່າເຮົາຢາກເອົາອອກມາບັນຊີຈິງ ໃຫ້ເຮົາກົດເຂົ້າໃນຕົວນີ້ເລີຍເນາະ. ສົມມຸດວ່າສົມຊາຍຈະອອກມາ 200 ເນາະ ກົດມາ 200 ປຶບ ໂອເຄ ເຫັນບໍ່? ມັນຈະມາຢູ່ບັນຊີຈິງເນາະ. ຖ້າວ່າເຮົາຢາກປ່ຽນເດ ເຮົາຢາກເອົາຍ້າຍເຂົ້າໄປຢູ່ໃນກະເປົາ ເຮົາກໍກົດມາບ່ອນເກົ່າເນາະ. ກົດມາປຶບ ແລ້ວກໍຄລິກຕົວເທິງນີ້ ແລ້ວກໍກົດສູງສຸດເນາະ. ສູງສຸດມັນຈະລົງມາໝົດເລີຍເນາະ. ເຮົາຢາກເອົາມາ 100 ເຮົາກໍສາມາດພິມ 100 ເນາະ ມາປຶບເນາະ ເຫັນບໍ່? ເຮົາຈະເຫັນເງິນຢູ່ນີ້ 100. ອັນນີ້ແຫຼະສຳລັບການປ່ຽນພາສາ ແລ້ວກະການເອົາເງິນອອກຈາກກະເປົາມາສູ່ບັນຊີຈິງເນາະ.